ກຳລັງຊິຍົມກິນກັນ. ເປັດໂຕນີ້ບໍ່ເຄັມ ໂຕນີ້ ເປັດໂຕນີ້ບໍ່ເຄັມເລີຍ ເປັດບໍ່ເຄັມເລີຍ ແດງເອົາໄປກິນນະ ຄັນມັນແມ່ນ. ເປັດໂຕນີ້ແຊບເວີຍ ຄືວ່າເຄັມໂຄດຂອງເຄັມເວີຍ. ມື້ກຸດຈີນນັ້ນເປັດເຄັມຂະໜາດ. ເປັດ ແຊບ ເປັດເບວຈຽມກັບເປັດຝຣັ່ງ. ຍີ່ຫໍ້ດຽວກັນອອກມາເດີ ເພາະວ່າຊິເອົາຍີ່ຫໍ້ເນາະ ໝວກອອກນະ. ອອກແລ້ວ ອັນນີ້ໃສ່ ຕ້ອງຕ້ຽວຢູ່ຫະ. ເອົາຫຍັງ? ເອົາ ສຳປັນ. ສຳປັນ. ບໍ່ ຢູ່ລຸ່ມ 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 ຢູ່ລຸ່ມ. ເອົາໃສ່ໃໝ່ສອງຂວດແມ່. ໃສ່ກົງເສັ້ນເລີຍບໍ່? ໃສ່ກົງເສັ້ນ ຂວດດຽວກັນບໍ່? ໃສ່ກົງເສັ້ນ ໃສ່ສອງ ມັນມີກາງນະ. ແປ້ງບໍ່ກິນອັນນີ້ ແຊບ. ເອີ ເອົາແບບດິບໆ ສຸກໆ ຫັ້ນລະ. ແຕ່ຜັກບົວ. ຜູ້ຢາກໃສ່ ໃສ່ແລ້ວນະ. ຢ່າໄປໃສ່ອັນນັ້ນ ຕະກາເດີ ຕະກາເປັນເມື່ອຍ. ເອົາໃສ່ ໃຫ້ລາວເບິ່ງແດ່. ກິນຈັ່ງໃດ? ເອົາໃສ່ໃສ່ນະ ນັ້ນ ຈະເຫັນລຸງເລື່ອມເລີຍ. ເອົາໃສ່ນີ້ເດີ ຢ້ານມັນບໍ່ເຢັນ. ໂອເຄ ໃສ່ມັນເບິດ ມັນບໍ່ເຢັນ ໄວ້ລ້າງນ້ຳກ່ອນ ໄປລ້າງກ່ອນ ບໍ່ເຢັນ. ເຮົາຊິໃສ່ກົງເສັ້ນ. ເ ເຂັ້ມຂຸ້ນດີ. ລ້າງນ້ຳເຢັນນະ ເຢັນໄວໆ ເດີ. ຄຳມອນ. ສ່ຽວ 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 ມາກິນເພື່ອໂຕແລ້ວເດີ. ໄອ້ເລື່ອມ ເຈົ້າເປັດຕົວນີ້ ບໍ່ ບໍ່ ເປັນຫຍັງລະ? ໄອ້ບັກຕີມັນຊິໄປຢູ່ເມືອງໄທ 7 ເດືອນ. ເອີ ເຂົາຮ້ອງ ຢູ່ດົງເຂົາເຈົ້າອີກ ເອົາໄປໝົດເລີຍ ໝົດຊິ ອັນນີ້ເຂົາເຈົ້າຮ້ອງຫຍັງ ບອກພາສາໄທນີ້ຫຍັງ? ຍຳຕີນຄົນນະ ບໍ່ ອັນສົດຂ້ອຍໃສ່ນີ້ນະ. ເຈົ້າບໍ່ໃຫ້ຂ້ອຍຊິລາເອົາໃຫ້ມັນ. ເອີ ກັນຄິດກ່ອນແມ່. ຫຍັງກໍອອກຫຍັງມ້ວຍໆ ບໍ່? ເອີ ບໍ່ ບໍ່ ບໍ່ແມ່ນຫວາ? ບໍ່ແມ່ນ ຕົວອັນ ອີຫຍັງຫວາ? ພິກເຜົາ ພິກເຜົາເວີຍ. ນັ້ນແຫຼະ ມັນໃສ່ພິກເຜົາ ໃສ່ພິກເຜົາ. ເອີ ພິກເຜົາກໍໄປຊື້ຕາມຕະຫຼາດນັ້ນແຫຼະ ພິກເຜົາເປັນຂວດນັ້ນລະ. ໂອ້ຍ ເອົາມາແລ້ວມັນກໍໃສ່ ອັນນີ້ສູດເພິ່ນນີ້ແຫຼະ ສູດເຊຟໃຫຍ່ ເຊຟໃຫຍ່. ບໍ່ໄດ້ຍິນຄັກ ຊີມເບິ່ງເດີ ຄົນອື່ນຊີມນະ ຊີມດູ ຊີມເບິ່ງພີ້ ຈັກໜ້ອຍ ຈັກໜ້ອຍ. ອັນນີ້ແມ່ນຫຍັງອັນນີ້? ອັນນີ້ມາຈົວກະຊວງ ຄືຊິມັນດີຂະໜາດເນາະ ກິນແບບວ່າຂຶ້ນ 8 ກິໂລໂລດ ຕາຍແລ້ວກູ. ຈັກໜ້ອຍເຂົາເຈົ້າມາ ແຕ່ມັນບໍ່ກິນຢູ່ແລ້ວນີ້ນະ ແຕ່ມັນໃຫ້ມັນນອກແປ້ງນະ. Je goûte ça, je goûte ça. Parce que on me parle de ça. ເດ້ເນາະ ມັນຫົວນ້ອຍຊື່ໆ ເນາະ. ກິໂລລະໜ້ອຍກໍບໍ່ກິນ ເພາະວ່າບ້ານນອກບໍ່ເຄີຍກິນ. ແປ້ງມັນໃຫ້ບ້ານນອກມັນບໍ່ກິນຊີ້ນ. ຊຸມນີ້ ລຸງເຫຼືອມ ມັນເອື້ອມ 6 ເດືອນ ມັນເອື້ອມມາ 6 ເດືອນ 6 ເດືອນແລ້ວເຂົາປາດ ຕາມໜ້ອຍໜຶ່ງ ຕາມໜ້ອຍໜຶ່ງ. ເຜັດໆ ເຄັມໆ ສົ້ມໆ ເມື່ອກີ້ເພິ່ນຍັງວ່າເອື້ອມ 3 ເດືອນ ວ່າດຽວນີ້ເອື້ອມ 6 ເດືອນພຸ້ນນະ. ເອີ 6 ເດືອນ ເຫັນບໍ່ ຕາມເຊຟເພິ່ນ 6 ເດືອນ 8 ເດືອນ 12 ເດືອນ. ເຊຟບຸ້ງ ຢາກຈຳໜ້ອຍໜຶ່ງ. ເຫັນບໍ່ 6 ເດືອນ 8 ເດືອນ 12 ເດືອນ. ໂອ້ ເຫຼືອໄປປີໜຶ່ງ. Hein ? Ça marche bien ou pas ? Hein ? ກໍມັນໜັກເກີນນະແມ່ນີ້ ນີ້ແມ່ຊື້ກັບປີມາ. ເອີ ກີວ່າຊິກິນມານັ້ນ ເອີ ສົ່ງດ້ວຍ. ແຈ່ວ ແຈ່ວ ເອົາໄປນຳເນາະ ເອີ ໄປປິ່ນ ໄປຈັກ ບໍ່ ມັນໄດ້ເຄື່ອງບິນເດ້. ເອົາທີ່ຢູ່ພຸ້ນ ເອົາທີ່ຢູ່ພຸ້ນ ເອົາທີ່ແປ້ງລະ ເປັນແນ່ ເອີ ເອົາແປ້ງມາ ເອົາເກືອໜ້ອຍໜຶ່ງເດ້ ເກືອ ເກືອມາໃສ່ນີ້ແຫຼະ ໄດ້ລະ. Et du sel, c'est là-haut, là. ບໍ່ໃສ່ຫຼາຍເດີ ບັກມັນຊິເຄັມ après, hein. C'est bon, c'est bon. ໄປຖ່າຍກ່ອນ ຊິໄປຖ່າຍກ່ອນ ຊີ້ນ 300. ເພິ່ນຊິພາກັນຊີມຊີ້ນ. ແມ່ປ້າແສງ ແມ່ປ້າຂ້ອຍລາວຊິເປີດລິບບິນ ມຶງບອກເຂົາໄປ. ແມ່ຈູລີຢູ່ໃສວະ? ເພິ່ນຊິເປີດລິບບິນ ກິນຊີ້ນ. ໄປເລີຍ ໄປເອົາຜົວ ໄປເອີ້ນເອົາຜົວ ໄປນັ່ງສຸກໆ ໃໝ່ໆ ແບບນັ້ນ. ແດງຢູ່ໃນຫັ້ນນະ ແຕ່ວ່າສຸກຢູ່ນອກ. ເອົາ ຖ່າຍ ເດີ ແມ່ປ້າຂ້ອຍເປັນຄົນເປີດໃຫ້ປີ້ນໄດ້ລະບັດນີ້. ມີດນີ້ມັນບໍ່ເຂົ້າກັບອັນນັ້ນຕິ. ອາຄິງ ໂອ້ຍ ພຸ້ນນະ ພຸ້ນນະ. ແມ່ປ້າຂ້ອຍເປັນຄົນເປີດໃຫ້ປີ້ນ ໂລລະ 300. ໂລລະ 300 ເດີ ໂລລະ 300 ເດີ ເກັບໂລ 300 ໂລ 300. ກິນສົດໆ ພຸ້ນນະ. ໂອ້ຍ ແຊບຢູ່ບໍ່ນະ? ເຂົ້າແກ່ ແຊບຢູ່ບໍ່ລະ? ແຊບ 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 ໂລລະ 300. ຫົວໄທປະ ໜີປະ. ໂອ້ ນີ້ແຫຼະ ອັນນີ້ຍຳເລັບຕີນນາງ ເລັບມືນາງເດີ ເວົ້າເລັບຕີນນາງພຸ້ນນະ. ໂອ້ ເລັບມືນາງ ໂອ້ຍ ກໍລົງໄປເສີຍ. ໂອ້ ໂອ້ຍ ກິນສຸກມັນບໍ່ແຊບເດ້ນັ້ນນະ ທາງນັ້ນກິນສຸກບໍ່ແຊບ. ອັນນີ້ເປັດໂຕລະ 10 ກວ່າໂລນີ້ນະ. ບໍ່ ອັນນີ້ແມ່ນເປັດປິ່ນ. ອັນນີ້ເປັດບຸກເສັ້ນ ອັນນີ້ນະ ແຕ່ມາກິນຢູ່ປາຣີ. ສົມແຊບແນ່ນອນ. ເອົາໄປ ຄວາມແຊບ ແຊບ ຊີ້ນເໝັນນະ ວ່າຊີ້ນເໝັນນະ ໄປກິໂລ 300. ເອີ ໂອ້ຍ ຂ້ອຍຊິກິນຕອນກິໂລ 300 300. ຕອນໃຫຍ່ໆ ນີ້ແຫຼະ ກິນຕອນໃຫຍ່ໆ ນີ້ແຫຼະ. ແຊບ ແຊບ ເອົາ ຢາກຊີມລະ. ປັນເຂົ້າມາ ປັນ ສະບາຍ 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 ສະບາຍ. ໂອ້ຍ ໂອ້ຍ ກວ້າງ ກິນລ້າໆ ກໍລົດຊາດດີຢູ່ ລົດຊາດດີຢູ່. ອະລ່ອຍມາກຮະ. ນີ້ເພິ່ນກໍຊີມແລ້ວ ເພິ່ນວ່າອະລ່ອຍມາກ. ໄປກໍບໍ່ກິນ ກິນຊີ້ນອັນນັ້ນນະ ຈານໜຶ່ງ 20 ບາດກໍໄດ້ແລ້ວ ເມື່ອກ່ອນ. ຕົວນັ້ນມັນແພງ ຕົວນັ້ນນະ. ເອົາຟັງ. J'ai goûté un morceau à Abdel qu'il connaît pas. ໄດ້ແລ້ວ ເດີ ເດີ ຊິກິນໃຫ້ເບິ່ງເດີ. ສຸດຍອດ. ມາເດີ ພາກັນໄປກິນຊີ້ນເດີ ຢູ່ຍີ່ປຸ່ນ ຊີ້ນຍີ່ປຸ່ນກິໂລລະ 300. ເອົາ ບໍ່ຮອດກູຊ້ຳຕົວນີ້ນະ. ມັນຍັງບໍ່ໄດ້ ເພິ່ນກຳລັງເອົາມາ. ກິນຊີ້ນກິໂລລະ 300 ເຮົາກໍປາ ເພິ່ນກຳລັງເອົາມາ. ເອົາ ອັນນີ້ເອົາກ່ອນ ອັນນີ້ເອົາກ່ອນ. ກິນຕຳບັກຫຸ່ງໂລລະສີ່ ມັນປະສົມກັນ ເປັນ 500 ປະສົມກັນບໍ່ເຂົ້າເລື່ອງເລີຍ. ນີ້ມັນກິນແຈ່ວ. ຢ່າຟ້າວໄປຈິ້ມແມ່. ຊີມເບິ່ງມັນມາ. ຊີມເບິ່ງເນື້ອມັນສາກ່ອນແມ່. ແຊບບໍ່ຕີ? ແຊບບໍ່ ແຊບບໍ່? ຄັກບໍ່? ສຸດຍອດ. ແຊບຫຼາຍ. ເອົາ ຕີ ຕີ ຊີມເດີນີ້ເດີ. ຂາດມັນປອດ. ຊິບໍ່ກົວເລີຍ. ໂອ້ ຕົວນີ້ເຫັນບໍ່ ແດງໆ ແບບນີ້ບໍ່ຕ້ອງຈ້ຳຫຍັງ ຢາກຮູ້ສຳຜັດຊີ້ນ. ກິນສົດໆ ແລ້ວຮູ້ກ່ອນ ມັນຊິແຊບຂະໜາດໃດ. ອ່ອນໆ. ເຫຼົ້າໜ້ອຍໆ ໂຊດາໜ້ອຍໆ ເດີ. ກັບວາຍເນາະ ເຫຼົ້າວາຍ. ໂອ້ຍ ຄັກຫຼາຍ ອ່ອນຄັກຫຼາຍ. ເປັນຈັ່ງໃດ? ອ່ອນ. ອີ່ພໍ່ອີ່ແມ່ເອີຍ. ໂອ້ຍ ແມ່ ຕອນຢູ່ກູເປັນ ນີ້ ບາດນີ້ ບາດນີ້ ອັນນີ້ເດີ ນີ້ເດີ ນ້ອງຊື້ມາໃຫ້ກິນເດີ ຊີ້ນກິໂລລະ 300 ພຸ້ນນະ ນີ້ນະ. ຈະເອົາແບບສົດໆ ບໍ່ ຫຼືວ່າເອົາທີ່ແບບຈິ້ມແບບແຈ່ວບີ? ຈິ້ມນ້ຳແຈ່ວບີ. ເອົາ ຈິ້ມແຈ່ວບີ. ເອົາລະ ກິນດີໆ ເດີ. ນີ້ມັນແຊບໆ ເດີ. ເປັນຈັ່ງໃດ ລົດຊາດເປັນຈັ່ງໃດ? ບໍ່ມີອັນຕີເລີຍ. ບໍ່ມີຄຳບັນຍາຍແມ່ນບໍ່? ບໍ່ມີບັນຍາຍເລີຍ. ໂອ້ ແຊບ ແຊບ ແຊບ. ໂຕນີ້ຍັງຖືກ ເຄີຍກິນໂຕ 1,400 ບໍ່? ບໍ່ ຍັງບໍ່ໄດ້ກິນເທື່ອ. ຍັງບໍ່ໄດ້ກິນເທື່ອ. ເຫັນບໍ່? ມີຄົນເພິ່ນອັນນັ້ນລະ ມີແຕ່ຮອດ 1,400 ພຸ້ນລະ 1,400 ບາດບໍ່? 1,400 ບາດ ຫຼືວ່າ 1,400 ເອີໂຣ? ເອີໂຣເດີ 1,400 ເອີໂຣ. ບໍ່ມີ ຍັງ ເຂົາຊື້ມາແລ້ວຕອນນ້ອຍໆເຮົາກິນ ຍັງມີອີກຊະນິດໜຶ່ງ 1400 ໂອ້ໂຫ ໂອ້ຍ ເສຍໄຕລ່ອງເຂົາເຈົ້າເລີ່ມກິນຢູ່ນີ້ເດ້ ເມືອງໄທເຂົາເຈົ້າກິນແບບນີ້ເດ້ ພວກເຂົາມີເງິນເລີ່ມກິນແບບນີ້ເດ້ ອັນນີ້ຄຳທີສອງ ຮອດເມືອງລາວເດ້ ໄຕລ່ອງ ໄປເອົາເຕັມໂຕປາໂຕນັ້ນເກຍກະໂດ ປ້າຈະໄປເວົ້າໃຫ້ເອື້ອຍຂ້ອຍແບບນັ້ນແມ່ເຈົ້າ ຈັດການມັນຍັງໄປເວົ້າໃຫ້ເອື້ອຍເຮົາ ເອົາແສງຕາວ່າມີຄົນ ມື້ນີ້ວັນເກີດເນາະ ວັນເກີດ ຈັດງານວັນເກີດລູກຊາຍ ມີລູກຊາຍຜູ້ດຽວ ຮະ ເປັນເປົາ ມີແຕ່ນ້ອງ ມີແຕ່ໜຸ່ມມານີ້ນະ.